ແມ່ນຫຍັງນັ້ນນະ? ປໍ ຂ້ອຍວ່າແລ້ວ ພີ່ນ້ອງ ໃສ່ເບິ່ງ ເບິ່ງ ຊ່າງຊຽງ ແມ່ນເດ້ ມັນແຕກແລ້ວມັນເຫັນໄປທົ່ວທີບ. ອໍ ແມ່ນອີ່ຫຼີ. ສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດ ພີ່ນ້ອງ ມາພົບກັນກັບເຮົາຄືເກົ່າຄືເດີມ ຢູ່ທີ່ເຮືອນນ້ອງອາເຈືອງ. ເພີ່ມເຕີມຄືຊ່າງເພິ່ນມາແລ້ວມື້ນີ້ພີ່ນ້ອງ. ອໍ ໄຟເບິດແລ້ວ. ອ້າວ ເປັນຫຍັງຫັ້ນນະ? ໄຟເບິດແລ້ວ ໄຟເບິດແລ້ວ. ໂອ້ຍເນາະພີ່ນ້ອງ ເອົາໄປສາກ ເຈົ້າໄປສາກ ມີບໍ່ ບ່ອນສາກຢູ່ ສາກຢູ່ໂຊລາເຊວກໍໄດ້ເນາະ. ບໍ່ ສາກໃນເຮືອນພໍ່. ລືມສາກບໍ່ຈັກຊ່າງນີ້ເນາະ ລືມ. ສະບາຍດີເດີ ສະບາຍດີ ໂດຍ ພີ່ນ້ອງເອີຍເນາະ ມາແຕ່ເຊົ້າພຸ້ນບໍ່? 8 ໂມງປາຍ. 8 ໂມງປາຍ ເຮົາກໍຕື່ນປະມານ 9 ໂມງເຮົາເນາະ ພໍຈັ່ງມາເຫັນເພິ່ນເລີຍພີ່ນ້ອງເອີຍເນາະ. ບ່າວຊຽງຫາກໍອອກໄປກີ້ນີ້ເນາະ. ໂອ້ ສະແດງວ່າຕ້ອງໄດ້ເອົາອອກແລ້ວນີ້ເນາະ ອັນນີ້ນ້ອງອາເຈືອງນີ້ ຕໍ່ໃໝ່ນີ້ ກົນອອກພີ່ນ້ອງເອີຍເນາະ. ຢູ່ມຸມນີ້ເນາະ ມຸມນັ້ນກໍຊິເປັນຕໍ່ໄປອະນາຄົດ ພີ່ນ້ອງເອີຍເນາະ ເຮັດເຮືອນຄົວຫ້ອງນ້ຳ ພີ່ນ້ອງເອີຍເນາະ. ອັນນີ້ກໍຕ້ອງຮື້ອອກເນາະ. ຕອນນີ້ເພິ່ນກຳລັງອັນນີ້ເຄິ່ງຢູ່ພີ່ນ້ອງເອີຍເນາະ. ຝົນກໍຕົກມື້ນີ້ເນາະ. ອໍ ບັນຍາກາດແບບດີຄັກພີ່ນ້ອງເອີຍ ຕົກລິນໆ ເດືອນ 12 ເນາະ ເດືອນ 12 ສາກົນ ຝົນຕົກ ຫຳດອກໝາກມ່ວງຕິນີ້ ດອກໝາກມ່ວງກໍຍັງ ບາງຕົ້ນກໍອອກແຫຼະ ພີ່ນ້ອງເອີຍ. 4 ຄູນ 6 ເຮືອນນ້ອງເພິ່ນເນາະ. ໂອ້ ຫຼັງໃຫຍ່ຢູ່ໃດ໋ພີ່ນ້ອງເອີຍ ຊ່ຳຊິຢູ່ນະ ສາມຄົນເນາະ ຊ່າງ ຢູ່ຊ່ຳໃດເນາະ. ໄດ້ຢູ່ເນາະ ສອງຄອບຄົວໜຶ່ງ ຄອບຄົວໜຶ່ງເນາະ. ຕໍ່ໄປລາວມີເງິນລາວກໍດຶງເຮືອນຄົວອອກໄປພຸ້ນ ກໍອອກອີກ ກໍຫຼັງໃຫຍ່ໄປອີກ ກອງຕະລ່າງກໍໄດ້ເນາະ ຕະລ່າງກໍກໍ່ກໍໄດ້ ກໍ່ກໍໄດ້ ມັນເປັນເສົາເນາະ ເສົາດິນເນາະ. ຊ່ຳຊິຢູ່ອີກ ເອົາໄວ້ຈອດລົດ. ເຄິ່ງແລ້ວນີ້ກໍຫາມື້ເລີກງາມຍາມດີ ກົບໄມ້ ກົບໄມ້ກົບຫຍັງແລ້ວລຽບຮ້ອຍ ກໍຫາມື້ຫາຍາມແລ້ວພີ່ນ້ອງເອີຍເນາະ. ເດ້ ນ້ອງອາເຈືອງກໍໄດ້ເນາະ. ສະບາຍດີນ້ອງ. ສະບາຍດີເດີ. ໂດຍ ຮອດມື້ແລ້ວມື້ນີ້ເນາະ. ໂດຍ ອັນນີ້ ເຈືອງ. ໂດຍ ຂອບໃຈ. ເອົາໄວ້ໃຫ້ຊ່າງເພິ່ນເນາະ. ເຈົ້າກໍກິນແລ້ວແຫຼະ ເພີ່ມພະລັງໄປເລີຍ M150. ນ້ຳເດີ. ແກ້ງ່ວງ. ອັນນັ້ນໃຫ້ລູກ ໃຫ້ເມຍກັບເຈົ້າກໍໄດ້ນ້ຳ. ເປັນຫຍັງອີກແຫຼະ ຄືຕິດຫົວອີກແຫຼະ? ຮະ ບໍ່ສະບາຍອີກແຫຼະ? ແມ່ນ. ໂອ້ ເປັນແນວໃດເນາະ? ເປັນແນວໃດນ້ອງ? ປວດຫົວບໍ່? ເຈັບຫົວອີກແລ້ວ. ໂອ້ຍ ອາກາດປ່ຽນເນາະ. ແມ່ນ. ຈັດໂລດ ເຈົ້າຈັດຕົວໃດກໍໄດ້. ເມຍອາເຈືອງກິນ ຢ້ານລາວປວດຫົວເພີ່ມ ລາວບໍ່ສະບາຍເດ້ເນາະ ມັນເຢັນເນາະ. ແມ່ນ. ເຈືອງເຈົ້າກໍກິນຢູ່ບໍ່? ໂດຍ ກິນ. ກິນໂລດ ມັນເຢັນໆ. ກິນໂລດກ່ອນ. ມັນເຊົາເຢັນ ມັນກິນບໍ່ແຊບ M100 ນະ. ໂດຍ. ແຕ່ຂ້ອຍນີ້ກິນ ບໍ່ກິນເລີຍ M100 ນີ້ ກິນແລ້ວແບບຈະເປັນແນວໃດ ໃຈບໍ່ຄ່ອຍດີປານໃດ ແບບກິນແລ້ວມັນຢາກຝືດໆຈັ່ງໃດບຸ. ມີແຕ່ບ່າວຊຽງຕິເຂົ້າມາ? ໂດຍ ບ່າວບຸນຍັງບໍ່ມາເນາະ? ຍັງ. ສະແດງວ່າຕໍ່ນະລົງມືກົນຂະໜາດໃດຫັ້ນເນາະ? ແມ່ນ. ມັນກວມພໍດີເລີຍພີ່ນ້ອງເອີຍ ກໍ່ໄຟເນາະ. ຖ້າເອົາຫຍັບມາພີ້ມັນກໍຄືວ່າມັນຫອມໆເນາະ ຕ້ອງເອົາໄປຟາກນັ້ນເນາະ. ໂດຍ. ເພື່ອວ່າເຈົ້າຢາກເຮັດນັ້ນເຮັດນີ້ເດ້. ໂດຍ. ຕໍ່ໄປເຮັດຫ້ອງນົງຫ້ອງນ້ຳ. ໂດຍ. ເນາະ ເຮືອນເຈົ້າມັນເປັນເສົາແບບນີ້ນະ ຫາເງິນພໍດີແຫຼະ. ໂດຍ. ຕໍ່ໄປກໍ່ເລີຍເນາະ. ໂດຍ. ກໍ່ ຫຼືວ່າບໍ່ຢາກກໍ່ກໍເທພື້ນ ອັນ ນອນຫຼິ້ນຢູ່ກ້ອງຕາລ່າງກໍໂອເຄເດ້ ຍາມມັນແດດ ມັນເດືອນ 4 ເດືອນ 5 ນະ. ໂອ້ ຄັນຍາມແດດນີ້ຢູ່ລຸ່ມພີ້ແຫຼະ ເນາະ ຢູ່ລຸ່ມພີ້ແຫຼະເຂົາວ່າ. ເທິງມັນບໍ່ຢາກຂຶ້ນນະ ມັນຮ້ອນ. ເຮັດເຮືອນນີ້ຄືເຮັດອັນນ່າ ໃຫ້ມັນມີພື້ນຕາລ່າງນີ້ແຫຼະດີແລ້ວ. ເຮັດເຮືອນດິນເຮືອນອັນນັ້ນນະ ໂອ້ຍ ຍາມຮ້ອນນີ້ຢູ່ແທບຊິບໍ່ໄດ້ ນອກຈາກຕິດແອຢ່າງດຽວ. ເປືອງໄຟອີກບາດນີ້ເນາະ. ເຮືອນສອງຊັ້ນຍັງວ່າ ຢູ່ກ້ອງຕາລ່າງກໍໄດ້ ເຮົາບໍ່ຢາກຂຶ້ນໄປຢູ່ເທິງກໍໄດ້. ມັນໄດ້ອັນ ດີແຫຼະ ຊຸມລາວອັນນັ້ນແລ້ວຮຽບຮ້ອຍ ເຈົ້າກໍອັນນີ້ເນາະ ລົງມືຖອນອັນນີ້ ເຮົາຂຸດໄປເທື່ອລະຕົ້ນສອງຕົ້ນ ມັນກໍອັນນັ້ນແຫຼະ ກະເບິດດອກພີ່ນ້ອງເອີຍເນາະ. ເຫງົ້າໃຫຍ່ຂະໜາດເລີຍ ກໍໄຜ່ຕອນນີ້. ຊຸມເຈົ້າພາກັນແບ່ງກັນເຮັດບໍ່? ອັນຕອນນີ້ຢູ່ໃສຊະ ອີກທີມງານ? ຢູ່ບ້ານແກ້ງ. ເຮືອນແຄມທາງອັນນີ້ ບ່ອນຫຼັງເຮືອນຫຼັງປຸກ. ອໍ ໄປເຮັດດົນແລ້ວ? ສາມມື້ ສີ່ມື້ນີ້. ຫຼັງຄືຊິໃຫຍ່ເນາະ? ໃຫຍ່ 8 ແມັດ 9 ແມັດ ຄູນເທົ່າໃດ 12. ໂອ້ ໃຫຍ່ຢູ່ຊະເນາະ. ຫຼັງນັ້ນໃຫຍ່ 14 ຄູນ 15 ຍັງບໍ່ໄດ້ສ້າງ. ຢູ່ບ້ານໃດ? ໂອ້ ໃຫຍ່ຄັກອັນນັ້ນເນາະ. ໃຫຍ່ນະ ເຮືອນມົນເລີຍນະ. ເຮັດແລ້ວເລີຍຕົວະ. ເຮັດແລ້ວເລີຍ. ແຕ່ຂອງຊຸມເຮົານີ້ຄືແບບມີສ່ຳໃດກໍເຮັດໄປກ່ອນຫັ້ນນະ ພີ່ນ້ອງເອີຍເນາະ. ແຕ່ວ່າຄ່າສ້າງນີ້ກໍຄືແບບຈົບແລ້ວ ຮຽບຮ້ອຍແລ້ວ ພໍແລ້ວ ພີ່ນ້ອງເອີຍເນາະ. ແຕ່ອຸປະກອນນີ້ແຫຼະ ມັນເປັນພວກຫຼັງຄານີ້ ພີ່ນ້ອງເອີຍເນາະ. ອາລູຊິງຍັງບໍ່ໄດ້ໄດ້ ພີ່ນ້ອງເນາະ. ກໍ ໂອ້ ຍັງຫຼາຍຢູ່ເນາະ ພວກວົງກອກວົງກົບ ພວກບານ ພີ່ນ້ອງເອີຍເນາະ. ມີສ່ຳໃດກໍເຮັດໄປກ່ອນ. ປະມານນີ້ເນາະ. ລູກໄປໃສຊະ? ລູກນອນບໍ່? ໂດຍ ນອນ. ໂອ້ ນອນໄວເນາະ ຂ້ານ້ອຍນີ້. ຈັກໂມງ? 9 ໂມງປາຍ. ລາວກໍຕື່ນເດິກທີນີ້. ຕື່ນແຕ່ເຊົ້າບໍ່? ໂດຍ ຕື່ນແຕ່ເຊົ້າ. ຈັກໂມງລາວຕື່ນ? ແຕ່ 5 ໂມງລາວຕື່ນ 4 ໂມງ 5 ໂມງ. 4 ໂມງ 5 ໂມງຕື່ນເນາະ. ໂດຍ ລາວກໍນອນ ແລ້ວກໍນອນໃໝ່. ໂດຍ. ເມຍເຈົ້າບໍ່ສະບາຍແຕ່ມື້ໃດ? ມື້ວານນີ້ ຫຼືວ່າມື້ ມື້ວານນີ້. ມື້ວານນີ້. ໂດຍ ລາວໜັກໆຫົວລາວ. ລາວມັກປວດຫົວເນາະ. ແມ່ນ. ລາວກິນເຂົ້າແລ້ວບໍ່ຊະ? ກິນແລ້ວ. ມີຢາກິນບໍ່? ກິນແລ້ວບໍ່ຢາ? ໂອ້ຍ ມີຢາ. ວັດເບິ່ງຄວາມຍາວ ພີ່ນ້ອງເນາະ. ສາມ ຫົກພໍດີ. ໜຶ່ງ ສອງ ສາມ ໜຶ່ງ ສອງ ສາມ ເສົາຫົກຕົ້ນ ພີ່ນ້ອງເອີຍເນາະ. ໂອ້ ຕະປູ ໂດຍ ຫາຍເໝັນຢູ່ນີ້ເລີຍ. ອັນນັ້ນ ຕ້ອງລະວັງນຳເດີ ເປັນຕະປູ ເວລາເຮົາອັນນັ້ນ ຖິ້ມໄປລະທີບກະຢຽບຕົວເອງເລີຍ. ໂດຍ ຕົວນີ້ເຮົາເກັບໄວ້. ເອົາຕັ້ງແຕ່ຕອນເຮັດກະຕ໊ອບຫຼັງນັ້ນບໍ່ນີ້ນະ? ແມ່ນ. ເພາະວ່າເກັບມ້ຽນເນາະ ເອົາໄວ້ຕອກນັ້ນຕອກນີ້ຫັ້ນແຫຼະ. ມັນຊິໃຫ້ຊ່າງ ງໍເບັດເອົາ. ໂດຍ ຜູ້ໃດຍັງດີກໍບໍ່ເບັດ. ໂຕມັນດີກໍບໍ່ເບັດ. ໂດຍ. ຕະປູຂອງມື້ນີ້ບໍ່ຢາກດີປານໃດດອກເນາະ. ໂດຍ. ມັນ ເວລາເຮົາຖອນອອກມາແລ້ວກໍງໍເລີຍພີ່ນ້ອງເອີຍ. ເພິ່ນເຄິ່ງແລ້ວກໍເບິ່ງ ມື້ນີ້ກໍແລ້ວແຫຼະພີ່ນ້ອງເອີຍເນາະ. ມື້ຕໍ່ໄປເພິ່ນກໍຊິມາກົບໄມ້ກົບຫຍັງ ຕໍ່ໄຟຢູ່ເຮືອນພໍ່ຕູ້ນີ້ແຫຼະເນາະ. ແມ່ນ ນ້ອງເນາະ ຢູ່ໃກ້ໆນີ້ເນາະ. ກີ້ນີ້ກໍສາກໃນຫັ້ນແລ້ວ ຕອນນີ້ໄດ໋. ແມ່ນ. ກໍອັນຄົນທີ່ຂາຍທີ່ໃຫ້ເຈົ້າວ່ານີ້. ໂດຍ ເຮືອນຫຼັງນີ້ໄດ໋. ໂດຍ. ກໍເວົ້າງ່າຍຢູ່ຜູ້ນີ້ເນາະ. ໂດຍ. ຫົນທາງກໍອອກໝ່ອງນີ້ແຫຼະພີ່ນ້ອງເອີຍ. ຕໍ່ໄປກໍເຮືອນກໍໜ້າຊິມີຫຼາຍຢູ່ແຖວນີ້ນະ ເພາະວ່ານັບມື້ນັບແບບເດັກນ້ອຍໃຫຍ່ເດ້ ເຈົ້າຫາເງິນຫາຄຳໄດ້ ເຂົາເຈົ້າກໍເຮັດ ແຖວນີ້ແມ່ນເບິດເລີຍພີ່ນ້ອງເອີຍເນາະ. ຝັ່ງນັ້ນກໍແມ່ນຂອງລາວບໍ່ເນາະ? ແມ່ນ. ຝັ່ງນັ້ນ ຍາວຮອດໃສຂອງລາວ? ຝັ່ງນັ້ນຂອງເຂົາເຈົ້າ ບ່ອນເຮືອນຂ້ອຍ ເຮືອນເກົ່າຫັ້ນ. ດິນເຂົາໝົດ. ກໍຄືແບບທີ່ກັບເນາະ. ໂດຍ ມັນຊິແບ່ງໆກັນ ຝັ່ງນັ້ນເປັນຂອງນ້ອງຊອນ. ໂດຍ. ຝັ່ງນັ້ນ ຝັ່ງນີ້ກໍເປັນຂອງອີກເຈົ້າໜຶ່ງ. ແມ່ນ. ຝັ່ງນີ້ ໂອ້ ຝົນຕົກ ເປັນຄົນລະເຈົ້າ. ງານເຂົ້າແລ້ວບາດນີ້ ປຽກເບິດເລີຍພີ່ນ້ອງເອີຍ. ຊິເປັນຫວັດກໍຍ້ອນນັ້ນເດີເນາະ ຝົນຕົກຍາມນີ້ອັນຕະລາຍເດ້ຍາມນີ້. ໂດຍ. ເປັນຫວັດເປັນຫຍັງນອນເດີພີ່ນ້ອງເອີຍ. ຊ່າງນີ້ງານຫຼາຍຊ່ວງນີ້ເນາະ. ແມ່ນ. ແບ່ງໆກັນເນາະ ເພາະວ່າເພິ່ນ ສີມືເພິ່ນດີເດ້ພີ່ນ້ອງ ເພິ່ນເຮັດໄວຫັ້ນນະ. ເຮືອນນ້ອງມາຍກໍເຮັດແປັບດຽວນະ. ເຮືອນນ້ອງເຈືອງແຮງຄັກແຫຼະ ຫຼັງບໍ່ໃຫຍ່ປານໃດ ແຮງຊິແລ້ວໄວເຂົາເນາະ. ໂດຍ. ໄມ້ຄ້ອນເຈົ້າມີຮອດສອງອັນພຸ້ນນະ. ແມ່ນ ນີ້ອັນໜຶ່ງ ໃຊ່ລະ ນີ້ລະ. ຝົນກໍ ພີ່ນ້ອງເອີຍເນາະ ຈັກຕອນໃດຊິເຊົາ ເບິດມື້ບໍ່ຈັກອັນນີ້. ກິນກໍມີຢູ່ບໍ່? ເຫັນບໍ່? ສຽມບໍ່? ນ້ຳກິນຍັງ ນ້ຳກິນ ບ່າວສຽງມາຊື້ຢູ່. ບ່າວສຽງກຳລັງໄປຊື້ ລໍນ້ຳກິນພີ່ນ້ອງເອີຍເນາະ. ເຮືອນນ້ອງເພິ່ນນີ້ຊົງໂມເດີນເດ້ພີ່ນ້ອງເອີຍ ຊົງດຽວກັບເຮືອນນ້ອງເອັດ. ໂດຍ. ແຕ່ວ່າຊິແຕກຕ່າງອັນນີ້ພີ່ນ້ອງ ເສົາມັນເນາະ ເປັນເສົາດິນຢູ່ຂ້າງລ່າງ ຂ້າງບົນເປັນເສົາໄມ້ເສົາຕໍ. ຊ່າງໃຫຍ່ເດ້ພີ່ນ້ອງເອີຍ. ເບິ່ງກະເນາະ ເວລາເຮົາອັນນີ້ກະຄືວ່າໃຫຍ່ເນາະເຈົ້າເນາະ. ໂດຍ. ຢູ່ຊ່ຳຊິຢູ່ນີ້ ຢູ່ສາມຄົນ. ຕໍ່ໄປກໍ ມີລູກມີຫຍັງອີກກໍ ໂດຍ ກໍຢູ່ໄດ້ຄືເກົ່າແຫຼະ ພີ່ນ້ອງເອີຍເນາະ. ຂະໜາດຫຼັງນ້ອຍໆ ເຂົາເຈົ້າຍັງຢູ່ກັນປຶກຫຼາຍໆຄົນຍັງຢູ່ໄດ້ເນາະ. ໂດຍ. ນ້ອງຮັງກໍບໍ່ສະບາຍ ເພິ່ນເປັນໄຂ້ແຕ່ລະເທື່ອ ເຄີຍໄປຫາໝໍບໍ່ນ້ອງ? ບໍ່ເຄີຍໄປບໍ່? ໂດຍ. ມີແຕ່ໃຫ້ມັນເຊົາໄວບໍ່? ແມ່ນ. ໄອ້ເຊົາເອງບໍ່? ໂດຍ. ສວນບໍ່ມີ ສວນ. ໄປຫາຢືມເພິ່ນຕິ ບໍ່ມີບໍ່? ຊິໄປຢືມເຮືອນນ້ອງສອນ. ເຮືອນນ້ອງສອນມີບໍ່? ໂດຍ ມີ. ໄປຢືມ. ໂດຍ. ຊ່າງເພິ່ນກໍລົງມືຂຸດແລ້ວພີ່ນ້ອງເນາະ ລົງມືຂຸດຫຼຸມແລ້ວ. ໄຄແນ່ແຕ່ດິນມັນອ່ອນ ຂຸດບໍ່ຍາກປານໃດ. ແນ່ຜູ້ຕົກລົງມາ ພີ່ນ້ອງເອີຍ ໂອ້ ແຮງພໍສົມຄວນເດີ ແຂ້ງປຽກຍ້ອນໄດ໋ພີ່ນ້ອງເອີຍ ແຂ້ງປຽກຍ້ອນ ໂອ້ ອາຫັງກໍໄດ້ ໄອອະຮອກອະຮອກຢູ່. ໄຂ້ຍາມນີ້ນີ້ນານເຊົາ ອັນນີ້ໄຂ້ວົງໄຂ້ຫວັດນະ. ຂຸດເລິກເພິ່ນຝັງຈັກເຊັນເນາະ? ປະມານຈັກເຊັນຝັງ? ດິນແບບນີ້ນະຄັກຢູ່ ປູກດຳດີເນາະ ປູກອັນຕົ້ນໝອກຕົ້ນໄມ້ນີ້ ໂອ້ ຄັກພີ່ນ້ອງເອີຍ. ຝັງຈັກເຊັນ? 40 ໝ່ອງ ປະມານ 40 ບໍ່? ຄ່ອຍເດ້ ດິນຄ່ອຍລົງ. ຕ່ຳ ເສົານີ້ 2 ແມັດ 5. ດິນ ອໍ ດິນຝັ່ງນັ້ນສູງເນາະ ຄ່ອຍມາຝັ່ງນີ້. ນີ້ບໍ່ຂຸດຫຼາຍ. ໂອ້ ຕາກຝົນພັດໜາວບັດນີ້ ງານເຂົ້າແລ້ວ ຊິບໍ່ສະບາຍບໍ່ຈັກ. ອັນນີ້ເຂົາເຈົ້າຮ້ອງໄມ້ຫຍັງນີ້ນະ? ນີ້ ອັນ ໄອ້ທີ່ນ້ອງຈຽງເພິ່ນຕັດອອກນະ. ໄມ້ໄຜ່ຕິ. ແມ່ນບໍ່ໄມ້ໄຜ່? ໄມ້ສັງຄຳ. ຮະ? ໄມ້ສັງຄຳ. ບໍ່ແມ່ນບໍ່ຕົວນັ້ນ? ປູ້ນໄມ້ສັງຄຳເຮົາວ່ານະ ສີຄຳ ໄອ້ສີມັນອອກຄືທອງ. ໄມ້ຈີນນີ້. ໜໍ່ໄມ້ຈີນບໍ່? ໃສ ລຳມັນຄືບໍ່ເຫັນ. ເດ້ ເດ້ ຫາແບບນັ້ນນະໄດ໋ນະ ແບບ ແມ່ນແບບນັ້ນເລີຍ. ໄມ້ປຸງຕິ ແມ່ນບໍ່? ໄມ້ຈີນບໍ່? ໄມ້ຈີນບໍ່? ໃບໃຫຍ່ໆເດ້ ໄຜ່ຈີນນະວ່າເນາະ ແມ່ນບໍ່? ໜ້າຊິແມ່ນຕິ ໃຫຍ່ອີ່ຫຼີເດ້ ອັນນີ້ມັນນີ້ ລຳມັນນີ້ ມັນກວ່າຕໍ່ມັນກໍບໍ່ ກິນໜໍ່ໜຶ່ງກໍເບິດເລີຍ ຄອບຄົວນະ ອີ່ມເບິດເລີຍ. ໃຫຍ່ອີ່ຫຼີເດ້ພີ່ນ້ອງເອີຍ ຄະແນນວ່າມັນບໍ່ຢູ່ໃກ້ນີ້ ອາເຈືອງບໍ່ເອົາອອກກໍໄດ້ ເອົາໄວ້ກິນໜໍ່ມັນ. ພຸ້ນ ໝ່ອງເພິ່ນຕັດຖິ້ມນະ ຕໍໃຫຍ່ໆ. ໄປຢືມນ້ອງ ຂອງນ້ອງສອນ. ບໍ່ມີບໍ່? ເພິ່ນມາແລ້ວບໍ່? ຢູ່ເຮືອນອາເຈືອງກໍມີແຕ່ສຽມນ້ອຍໆແຫຼະ ຊື້ມານີ້. ມື້ນັ້ນກໍບ່າວໄລຊື້ມາໃຫ້ເພິ່ນນີ້ກໍໄດ້. ແຖວນີ້ເຂົາເຈົ້າຄືຊິກວດເບິ່ງເບິດແລ້ວລະວະ ແຖວນີ້ເນາະ. ເອົ້າ ອັນນັ້ນໃດ ພວກລະເບີດຫັ້ນໃດ ຄືໄປເຮືອນນາງອັນນັ້ນນະ ຢູ່ບ້ານອາໄຫຼ່ ເຮົາໄປຂຸດມື້ນັ້ນ ເອົາ ເຈີລູກປືນ ເຮົາສັບລົງແບບບາດດຽວຖືກເລີຍ ປ້າ ເຮົາວ່າ ໃຫຍ່ເດ້ ສ່ຳນິ້ວກ້ອຍນີ້ ສັບເປະໂລດບໍ່ ໃຄແນ່ແຕ່ເປັນລູກປືນວ່າ ແມ່ນ M16 ບໍ່ຈັກ. ຢ້ານແຕ່ຖືກມິນນັ້ນ ບ້ານນີ້ຖືກເລີຍຜູ້ໜຶ່ງ ບໍ່ ຂາດເລີຍ. ວ້າຍ ພີ່ນ້ອງເອີຍເນາະ ກໍຕໍ່ບໍ່ເພີນບໍ່ສຽງ ຂຸດບໍ່? ຍ່າງມານີ້ແຫຼະ ຍ່າງມາຊື່ ໆ ເພາະວ່າແຖວເຮືອນເຂົາຫັ້ນມັນເປັນປ່າມິນແຕ່ກີ້. ມັນຈະເຮັດໃຫ້ ມັນເປັນຢາງເດ້ ມັນເປັນສົບຢາງ ຕັດເລີຍຕິ. ອໍ ຄ້າຍໆຄືແບບທຸ່ນລະເບີດອະ ຈັ່ງທີ່ເຂົາເຈົ້າອັນນັ້ນເນາະ ເຂົາຫ້າງໄວ້ ເຂົາເຈົ້າຫ້າງມ້ຽນນະເນາະ ເວລາແບບມັນມີສັດຕູຫຍັງຍ່າງມາແລ້ວແບບເຂົາເຈົ້າຢຽບອີ່ຫຍັງມັນກໍລະເບີດເລີຍຫັ້ນ. ຮະ? ແມ່ນຫຍັງນັ້ນນະ? ປໍ ຂ້ອຍວ່າແລ້ວ ພີ່ນ້ອງ ໃສ່ເບິ່ງ ເບິ່ງ ຊ່າງຊຽງ ແມ່ນເດ້ ມັນແຕກແລ້ວມັນເຫັນໄປທົ່ວທີບ. ອໍ ແມ່ນອີ່ຫຼີ ນີ້ແຫຼະນີ້ ເຮົາວ່າລົມນີ້ ບໍ່ແມ່ນລົມນີ້ກໍລົມນັ້ນເນາະ. ອໍ ພີ່ນ້ອງ ເຮີ້ຍ ພີ່ນ້ອງເອີຍ ນີ້ສະເກັດ ພີ່ນ້ອງເອີຍເນາະ ຖືກຄົນນີ້ລຽບຮ້ອຍແລ້ວເດ້ນີ້ເນາະ ບັກໃຫຍ່ໜຶ່ງ ພີ່ນ້ອງນີ້. ໂອ້ຍ ຖິ້ມໃຫ້ ຝັ່ງນັ້ນກໍແມ່ນນະເນາະ ແມ່ນບໍ່? ໜຶ່ງຂຸມ ສອງຂຸມ ສາມຂຸມ. ຊ່ວງນີ້ຢູ່ຝັ່ງໄທກະເພິ່ນກຳລັງອັນນັ້ນກັນຢູ່ຕອນນີ້ ພີ່ນ້ອງເອີຍເນາະ ເປັນກຳລັງໃຈໃຫ້ພີ່ນ້ອງຝັ່ງໄທນຳເດີ ພີ່ນ້ອງເດີເນາະ. ກັບກຳປູເຈຍອີກແລ້ວ ພີ່ນ້ອງເອີຍເນາະ ຍິງກັນເລີຍເນາະ ເພິ່ນກຳລັງລົບກັນ ພີ່ນ້ອງເອີຍເນາະ. ເບິ່ງຂ່າວແລ້ວກໍ ໂອ້ຍ ສົງສານ ພີ່ນ້ອງເອີຍເນາະ. ຊ່າງຊຽງຂຸດລົງໄປຖືກແກັກເລີຍ ເອົາຂຶ້ນມາເມື່ອກີ້ນີ້ເປັນເສດມັນ ພີ່ນ້ອງເອີຍ. ອັນນີ້ດິນນີ້ເຂົາເຈົ້າບໍ່ເຄີຍປັບຈັກເທື່ອເລີຍເຮົາວ່າເນາະ ມັນເປັນແບບດິນທຳມະຊາດເລີຍເດ້ ພີ່ນ້ອງເອີຍ. ແບບວ່າ ນີ້ຄືແບບນີ້ມັນຕົກລົງແລ້ວມັນສະເກັດມັນຂຶ້ນມາແບບນີ້. ເຈີແລ້ວເຈືອງພຸ້ນ ເສດພຸ້ນ ເຫັນບໍ່? ເດ້ ສະເກັດມັນຫັ້ນ ນີ້ ລະເບີດໃນຂຸມນີ້ແຫຼະ. ຮະ? ເສດມັນ ເສດລະເບີດບໍ່? ແມ່ນ ເສດມັນນີ້ ມັນປິວມາຈາກຂຸມນີ້ເນາະ. ເອົ້າ ເຈົ້າວ່າມັນມີຈັກຂຸມນີ້? ຂຸມນັ້ນກໍແມ່ນ ແມ່ນບໍ່? ແມ່ນ. ຝັ່ງນີ້ກໍແມ່ນນີ້ ບໍ່ ນັ້ນກໍມີອີກຂຸມສອງ. ຕົກກະເດັນໄກເຕີບເລີຍພີ່ນ້ອງ. ເຈົ້າ ອັນນີ້ຄົນຢູ່ໃກ້ກໍລຽບຮ້ອຍເລີຍ. ລາວເມືອເອົາສ່ວນ ຢູ່ເຮືອນນ້ອງຊອນບໍ່ມີຕິນ້ອງ? ໄປໃສອີກເລີຍ? ໄປທາງສວນ. ໂອ້ ບໍ່ໄດ້ຢູ່ເນາະ ນ້ອງຊອນກໍເນາະ ດຸແຮງເລີຍເດ້ພີ່ນ້ອງເອີຍ. ແບບມາກາງຄືນຈັ່ງເຫັນລາວ ກາງເວັນບັດນີ້ບໍ່ຄ່ອຍເຫັນລາວແລ້ວ ເພາະວ່າເພິ່ນ ຊ່ວງນີ້ເພິ່ນກໍຕ້ອງແບບ ບາງທີເພິ່ນກໍໄປຮັບຈ້າງ ບາງທີກໍ ຂອງລາວຄືຊິແລ້ວແຫຼະ ມັນເນາະ ມັນນ້ອງຊອນແລ້ວແຫຼະພີ່ນ້ອງເອີຍ. ຍັງບໍ່ແລ້ວບໍ່? ແມ່ນ. ຍັງເຫຼືອສວນໃດບັດນີ້? ສວນ ບໍ່ ລາວກ່ອນມື້ນັ້ນກໍສວນເອື້ອຍລາວ. ໂອ້ ແຕ່ຂອງລາວຍັງບໍ່ແລ້ວ. ໄດ້ຍິນລາວເວົ້າໃນຄລິບຢູ່ເມື່ອວານ ຄລິບບ່າວບຸນວ່າໄດ້ຢູ່ 6 ລ້ານ ແຕ່ວ່າຟອດໄປກໍເບິດເປັນເທົ່າໃດແຫຼະພີ່ນ້ອງ ແຕ່ວ່າມັນກໍບໍ່ໄດ້ດອກ ຟອດໄປກໍປະມານ 3 ລ້ານປາຍ ໄດ້ມາພັດ 6 ລ້ານໜຶ່ງ ເພື່ອຊື້ແນວຢູ່ແນວກິນສູ່ເຂົາເຈົ້າກິນອີກ ກໍເບິດຫຼາຍເນາະ ເນາະຈຽງເນາະ. ກຳລັງລົງມືເຄິ່ງແລ້ວພີ່ນ້ອງນະ ເຄິ່ງ ຫົກຕົ້ນນັ້ນກໍຊິແລ້ວໄວຢູ່ດອກພີ່ນ້ອງເອີຍເນາະ. ເພິ່ນຝັງກໍເລິກເຕີບພີ່ນ້ອງເອີຍເນາະ. ມື້ນີ້ນີ້ເຄິ່ງແລ້ວແຫຼະ ອັນນ່າ ກໍໄປເຮັດວຽກທາງໃໝ່ແລ້ວເນາະ. ເທກ່ອນ. ດຽວເຂົ້າມາອີກລອບໜຶ່ງຊະພີ່ນ້ອງເອີຍເນາະ. ດຽວຖ່າຍໃຫ້ FC ເບິ່ງນຳກັນເນາະ. ຕອນນີ້ກໍຂໍໂຕໄປຫາກິນເຂົ້າ ກິນເຂົ້າເຊົ້າກ່ອນພີ່ນ້ອງເອີຍເນາະ. ເຂົ້າເຊົ້າຂ້ອຍກໍປະມານ 10 ໂມງ ບາງທີກໍ 11 ໂມງພີ່ນ້ອງເອີຍເນາະ. ນ້ອງເຈືອງເພິ່ນກໍຊິແລ້ວແຕ່ເຊົ້າ ຊ່າງຊຽງແລ້ວແຕ່ເຊົ້າເຈົ້າ. ກິນເຂົ້າແລ້ວແຕ່ເຊົ້າບໍ່? ປາເຕ້ ກິນປາເຕ້ເນາະ. ກໍດີຄືກັນ ມັນງ່າຍໆດີເນາະ ແຕ່ມັນກໍຢູ່ທ້ອງຢູ່ລະຫວາ ຢູ່ເນາະ. ໄຄກັນບໍ່ກິນ. ແມ່ນໆໆ ໄຄກວ່າບໍ່ກິນ ພີ່ນ້ອງເອີຍເນາະ. ຄືເຮົາກໍຕື່ນມາກໍ ຖ້າມີມາມ່າອີ່ຫຍັງກໍແລ້ວຢູ່ເດ້ ກິນນະ ບໍ່ໄດ້ຫາກິນເຂົ້າດອກ. ບໍ່ຮູ້ຈຸດມັນ. ດຽວກໍໄດ້ເຮັດຢູ່ດອກ ຍາກດອກຕໍ່ໄປ. ນີ້ ຂອງເຈົ້າຍັງເຫຼືອຫຼາຍຢູ່ນີ້ ເຫັນບໍ່? ເພື່ອເຈົ້າຊິກົນແລ້ວນີ້ກໍເຕີບໜຶ່ງແລ້ວນີ້. ຕັ້ງເສົາຕັ້ງຫຍັງ ເຂົ້າວົນເພື່ອຍັງໄປຕ້ອງເສົາຕ້ອງ ຕັ້ງເສົາໃຫ້ມັນແໜ້ນໆແລ້ວ ແລ້ວກໍຈັ່ງອັນນັ້ນເນາະ ຖອນບາດນີ້ ມັນຍາກດອກ. ເອົາເຮັດເທິງ ໆ ບໍ່ ເຮັດກາງຄ່ຳກໍໄດ້. ຢ້ານມັນເກະກະ ຢ້ານຖືກ ຍັງບໍ່ແລ້ວ. ບໍ່ເຝົ້າເຮັດເທື່ອ. ຫຼາຍອີ່ຫຼີເດ້ພີ່ນ້ອງ ປັກໃຫຍ່ໆນະ ໃຫຍ່ແຮງນີ້ ຕໍໄມ້ນີ້. ໄປຊະເຈ້ຍ. ໂດຍ. ຢູ່ດີມີແຮງ ພໍ້ກັນໃໝ່. ສະບາຍດີເດີ. ໂດຍ ໄປພີ່ນ້ອງເອີຍເນາະ ຂອບຄຸນຫຼາຍໆທີ່ຕິດຕາມພີ່ນ້ອງເນາະ ຝາກກົດໄລກົດແຊແດ່ເດີພີ່ນ້ອງ. ມື້ນີ້ທາງຊ່າງຊຽງເພິ່ນກໍມາລົງມືເຄິ່ງເສົາເຮືອນໃຫ້ອາເຈືອງແຫຼະພີ່ນ້ອງເອີຍເນາະ. ພົບພໍ້ກັນ ຕິດຕາມຕອນຕໍ່ໄປພີ່ນ້ອງ. ສະບາຍດີເດີພີ່ນ້ອງເດີເນາະ.